ສະບາຍດີພີ່ນ້ອງເບິດທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ ແລະ ອີກຄັ້ງໜຶ່ງເນາະ ຍິນດີຕ້ອນຮັບເຂົ້າສູ່ປະເທດລາວ. ເຊິ່ງວ່າໃນຂະນະທີ່ວ່າຂ້າພະເຈົ້າບັນທຶກສຽງໄປ ອາດຈະມີສຽງກົບ ອາດຈະມີສຽງໝາຂ້າງບ້ານຫຍັງກໍວ່າກັນໄປເນາະ, ແຕ່ວ່າຢາກໃຫ້ພີ່ນ້ອງໄດ້ໂຟກັສສຽງຂອງຂ້າພະເຈົ້າ ທີ່ວ່າບໍ່ແມ່ນສຽງຂອງ ອາດຈະເປັນໝາເຫົ່າບໍ ຫຼືອາດຈະເປັນສຽງກົບບໍເນາະ. ຢາກໃຫ້ພີ່ນ້ອງໄດ້ຮູ້ວ່າປະເທດລາວມີທຳມະຊາດຫຼາຍ. ແລະ ພີ່ນ້ອງ ໃນມື້ນີ້ແມ່ນເຮົາກໍຍັງຢູ່ໃນຫົວຂໍ້ ຢູ່ໃນພະຄຳ 1 ໂກລິນໂທເນາະ, ແຕ່ວ່າໃນມື້ນີ້ແມ່ນເຮົາຈະຮຽນຮູ້ໃນບົດທີ 3 ຂໍ້ທີ 1 ຫາຂໍ້ທີ 23 ຄ່ອນຂ້າງຍາວ ແຕ່ຢາກໃຫ້ພີ່ນ້ອງໄດ້ຢູ່ນຳກັນໃນມື້ນີ້. ຫົວຂໍ້ຂອງພວກເຮົາກໍຄືຮາກຖານພະວິຫານຂອງພະເຈົ້າ. ເຊິ່ງວ່າພະຄຳຄ່ອນຂ້າງຍາວເນາະ, ຂ້າພະເຈົ້າກໍເລີຍຢາກໜູນໃຈພີ່ນ້ອງໃນການທີ່ວ່າຈະໄປອ່ານ ແລະ ໃຊ້ເວລາໃນການທີ່ຈະທົບທວນຖ້ອຍຄຳຂອງພະເຈົ້າ ແລະ ສຶກສາຖ້ອຍຄຳຂອງພະເຈົ້າດ້ວຍຕົວເອງ. ເພາະສະນັ້ນ ຂ້າພະເຈົ້າຈະອ່ານແຕ່ຂໍ້ທີ 5 ໄປ. ຖ້າດັ່ງນັ້ນ ອາໂປໂລແມ່ນຜູ້ໃດ ແລະ ໂປໂລແມ່ນຜູ້ໃດ? ກໍເປັນຜູ້ຮັບໃຊ້ຂອງພະເຈົ້າ ທີ່ໄດ້ນຳພວກເຈົ້າໃຫ້ເຊື່ອເທົ່ານັ້ນ. ພວກເຮົາແຕ່ລະຄົນຮັບໃຊ້ຕາມທີ່ອົງພະຜູ້ເປັນເຈົ້າໄດ້ມອບໝາຍໃຫ້. ເຮົາເປັນຜູ້ປູກ, ອາໂປໂລເປັນຜູ້ຫົດ, ແຕ່ແມ່ນພະເຈົ້າທີ່ເປັນຜູ້ເຮັດໃຫ້ໃຫຍ່ຂຶ້ນ. ຜູ້ປູກກັບຜູ້ຫົດນ້ຳກໍບໍ່ສຳຄັນຢ່າງໃດ, ແມ່ນພະເຈົ້າເທົ່ານັ້ນທີ່ເປັນຜູ້ສຳຄັນ, ເພາະພະອົງເປັນຜູ້ເຮັດໃຫ້ໃຫຍ່ຂຶ້ນ. ຜູ້ປູກກັບຜູ້ຫົດກໍເປັນພວກດຽວກັນ, ແຕ່ລະຄົນຈະໄດ້ຮັບລາງວັນຕາມການງານທີ່ຕົນໄດ້ເຮັດນັ້ນ. ດ້ວຍວ່າພວກເຮົາເປັນຜູ້ຮ່ວມກັນທຳງານຂອງພະເຈົ້າ ແລະ ພວກເຈົ້າເປັນໄຮ່ນາຂອງພະເຈົ້າ. ພວກເຈົ້າກໍເປັນຕຶກຂອງພະເຈົ້າເໝືອນກັນ. ໂດຍພະຄຸນທີ່ພະເຈົ້າໄດ້ຊົງໂຜດປະທານໃຫ້ແກ່ເຮົານັ້ນ, ເຮົາໄດ້ວາງຮາກລົງເລິກເໝືອນນາຍຊ່າງຊຳນານ ແລະ ຄົນອື່ນໆກໍກໍ່ຂຶ້ນເທິງຮາກຖານນັ້ນ. ແຕ່ທຸກຄົນຈົ່ງລະວັງໃຫ້ດີວ່າຈະກໍ່ຂຶ້ນຢ່າງໃດ, ດ້ວຍວ່າຜູ້ໃດຈະວາງຮາກອື່ນອີກກໍອີກບໍ່ໄດ້, ນອກຈາກຮາກທີ່ວາງໄວ້ແລ້ວນັ້ນ, ຄືພະເຢຊູຄຣິດເຈົ້າ. ຖ້າຜູ້ໃດຈະເອົາຄຳ ຫຼື ເງິນ ຫຼື ເພັດພອຍ ຫຼື ໄມ້ ຫຼື ຫຍ້າແຫ້ງ ຫຼື ເຟືອງກໍດີ ມາກໍ່ຂຶ້ນເທິງຮາກຖານນັ້ນ, ການງານຂອງແຕ່ລະຄົນກໍຈະປາກົດໃຫ້ເຫັນແຈ່ມແຈ້ງໃນວັນນັ້ນ, ດ້ວຍວ່າໃນວັນນັ້ນໄຟຈະເປີດເຜີຍການງານຂອງທຸກຄົນ. ໄຟນັ້ນຈະທົດລອງເບິ່ງວ່າການງານຂອງທຸກຄົນເປັນຢ່າງໃດ. ຖ້າການງານຂອງຜູ້ໃດກໍ່ຂຶ້ນເທິງຮາກຖານນັ້ນທົນຢູ່ໄດ້, ຜູ້ນັ້ນກໍຈະໄດ້ຮັບບຳເໜັດ. ແຕ່ຖ້າການງານຂອງຜູ້ໃດຖືກເຜົາໄໝ້ເສຍ, ຜູ້ນັ້ນກໍຈະຂາດບຳເໜັດ, ແຕ່ຕົນເອງກໍຈະໄດ້ພົ້ນ, ແຕ່ເໝືອນຜ່ານພົ້ນໄຟ. ພວກເຈົ້າບໍ່ຮູ້ບໍວ່າພວກເຈົ້າເປັນວິຫານຂອງພະເຈົ້າ ແລະ ພະວິຫານຂອງພະເຈົ້າກໍສະຖິດຢູ່ໃນໃຈພວກເຈົ້າ? ຖ້າຜູ້ໃດທຳລາຍວິຫານຂອງພະເຈົ້າ ແລະ ພະອົງຈະທຳລາຍຜູ້ນັ້ນ, ດ້ວຍວ່າວິຫານຂອງພະເຈົ້າເປັນທີ່ບໍລິສຸດສັກສິດ ແລະ ພວກເຈົ້ານັ້ນແຫຼະເປັນວິຫານຂອງພະອົງ. ພະເຈົ້າເປີດເຜີຍຖ້ອຍຄຳຂອງພະອົງໃຫ້ພວກລູກໄດ້ຮູ້ ແລະ ເຂົ້າໃຈໃນມື້ນີ້ດ້ວຍ ແລະ ໃຫ້ພວກລູກໄດ້ຮູ້ວ່າຮາກຖານຂອງພະວິຫານແມ່ນພະເຢຊູເຈົ້າທີ່ເປັນຮາກຖານອັນໝັ້ນຄົງ, ລວມເຖິງໃນຊີວິດຂອງພວກລູກເຊັ່ນດຽວກັນ. ພະບິດາເຈົ້າຂ້າ, ຂໍໃຫ້ພະອົງໄດ້ເປີດເຜີຍໃຫ້ພວກລູກ ແລະ ໃຫ້ພວກລູກໄດ້ດຳເນີນຊີວິດມີພະອົງເປັນຮາກຖານອັນໝັ້ນຄົງ ແລະ ແຂງແກ່ນໃນຊີວິດຂອງພວກລູກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອເມນ. ເຊິ່ງວ່າຢູ່ໃນໂກລິນໂທເນາະ, ດັ່ງທີ່ວ່າທຸກຄົນໄດ້ຮູ້ ແລ້ວກະໄດ້ຍິນມາແລ້ວວ່າມີການໂຕ້ຖຽງຫຼາຍຢ່າງ, ມີການແບ່ງແຍກໃນຄຣິສຕະຈັກຕັ້ງແຕ່ບົດທີ 1 ຂຶ້ນມາ ກໍມີການທີ່ວ່າແບ່ງແຍກກັນເລີຍ, ມີຫຼາຍຢ່າງທີ່ບໍ່ເຂົ້າໃຈກັນ. ແລ້ວມາບັດນີ້ ຢູ່ໃນຂໍ້ທີ 3 ກໍຍັງບໍ່ແລ້ວຢູ່ເນາະພີ່ນ້ອງ, ກໍຍັງເວົ້າວ່າຜູ້ໜຶ່ງຕິດຕາມໂປໂລ, ຜູ້ໜຶ່ງຕິດຕາມອາໂປໂລ ຫຼືວ່າຢູ່ຝ່າຍໂປໂລ, ຜູ້ໜຶ່ງເວົ້າວ່າຂ້າພະເຈົ້າຢູ່ຝ່າຍອາໂປໂລ. ແລ້ວອາຈານໂປໂລກໍເລີຍໄດ້ມາຢ້ຳເຕືອນວ່າ ເອົ້າ ທັງໂປໂລ ແລ້ວກໍອາໂປໂລນີ້ບໍ່ແມ່ນທຳມະດາຫວາ? ເພາະວ່າອາຈານໂປໂລເນາະ ເປັນຄົນທີ່ວ່າສ້າງຄຣິສຕະຈັກແມ່ນບໍ່? ແລ້ວເປັນຜູ້ບຸກເບີກຄຣິສຕະຈັກ, ສ້າງຄຣິສຕະຈັກ. ຫຼັງຈາກນັ້ນເມື່ອພະເຈົ້າໄດ້ເອີ້ນອາຈານໂປໂລໃຫ້ໄປທາງອື່ນ, ເພິ່ນກໍໄປຂະຫຍາຍລາຊະອານາຈັກຢູ່ທາງອື່ນ, ແຕ່ວ່າອາໂປໂລແມ່ນເປັນຜູ້ທີ່ວ່າໄດ້ມາປະກາດ, ໄດ້ມາສືບຕໍ່ໃນການທີ່ວ່າສິດສອນປະກາດຖ້ອຍຄຳຕ່າງໆ. ເຮົາສາມາດເຫັນໄດ້ຢູ່ໃນກິດຈະການເນາະ ບົດທີ 18 ຂໍ້ທີ 24 ຫາຂໍ້ທີ 28 ທີ່ເວົ້າວ່າ ອາໂປໂລນີ້ນະ ເປັນຄົນມີວາທະສິນດີ, ເວົ້າຈາມ່ວນ, ເຊິ່ງອາດຈະເປັນທີ່ເມື່ອເວລາທີ່ລາວປະກາດ ຫຼືວ່າລາວເວົ້າຖ້ອຍຄຳຂອງພະເຈົ້າ ເຮັດໃຫ້ຄົນທີ່ຟັງແລ້ວຮູ້ສຶກວ່າ ໂອ້ ຜູ້ນີ້ເວົ້າຖ້ອຍຄຳຂອງພະເຈົ້າມ່ວນ. ແຕ່ນະຕອນນີ້ແມ່ນອາຈານໂປໂລໄດ້ຢ້ຳເຕືອນເຂົາເຈົ້າວ່າ ໂປໂລເປັນຜູ້ ທີ່ລາວປຽບຄືກັນກັບການປູກຕົ້ນໄມ້ເນາະ ເພື່ອໃຫ້ຄົນເຂົາເຈົ້າໄດ້ເຂົ້າໃຈ. ເພາະວ່າຖ້າລາວ ຄືຕັ້ງແຕ່ຂໍ້ທຳອິດທີ່ອາຈານໂປໂລເປີດຢູ່ໃນຂໍ້ທຳອິດຂອງບົດທີ 3 ວ່າ ລາວຈະເວົ້າກັບຄົນຊາວເມືອງໂກຣິນໂທນະ ເໝືອນດັ່ງກັບຄົນທີ່ຢູ່ຝ່າຍວິນຍານກໍບໍ່ໄດ້, ລາວຈຳເປັນຕ້ອງເວົ້າຄືກັນກັບມະນຸດ. ເພາະວ່າຫຍັງ? ເພາະວ່າເຂົາເຈົ້າຫັ້ນນະເຊື່ອພະເຈົ້າຢູ່ ແຕ່ວ່າການດຳເນີນຊີວິດຍັງມີການຜິດຖຽງຄືຄົນທົ່ວໄປ ຄືຄົນທີ່ບໍ່ໄດ້ຮູ້ຈັກພະເຈົ້າ. ເພາະສະນັ້ນ ເພື່ອລາວເວົ້າກັບຄົນທີ່ຢູ່ໃນເມືອງໂກຣິນໂທ, ລາວຈຳເປັນຈະຕ້ອງໄດ້ເວົ້າໃນພາສາທີ່ເຂົາເຈົ້າເຂົ້າໃຈ, ເວົ້າໃນຮູບພາບ ຫຼືວ່າການປຽບເປີຍທີ່ຄົນອື່ນເຂົ້າໃຈ. ເພາະສະນັ້ນ ລາວຢາກໃຫ້ເຫັນວ່າທັງອາໂປໂລ ຫຼື ໂປໂລນີ້ນະ ເປັນຜູ້ທີ່ຮັບໃຊ້ພະເຈົ້າ, ແຕ່ພະຄຣິດເປັນຮາກຖານຂອງຄຣິສຕະຈັກ. ລາວກໍເລີຍປຽບໂຕທຳອິດເນາະ, ປຽບຄືການປູກຕົ້ນໄມ້. ພີ່ນ້ອງ ຖ້າຫາກວ່າຜູ້ໃດປູກຕົ້ນໄມ້ຈະຮູ້ດີເນາະ, ເຊິ່ງຂ້າພະເຈົ້າກໍບໍ່ປູກຕົ້ນໄມ້ປານໃດ, ແຕ່ວ່າເຮົາຊິທຳຄວາມເຂົ້າໃຈໄປນຳກັນເດີພີ່ນ້ອງ. ຂ້າພະເຈົ້າເປັນຄົນທີ່ບໍ່ຄ່ອຍຖະໜັດເລື່ອງການປູກປານໃດ, ແຕ່ວ່າຢາກໃຫ້ພີ່ນ້ອງເຂົ້າໃຈ ແລະ ຈິນຕະນາການໄປນຳກັນ. ກໍຄືເພິ່ນເວົ້າວ່າ ໃນຂໍ້ທີ 6 ເນາະ, ເຮົາເປັນຜູ້ປູກ, ອາໂປໂລເປັນຜູ້ຫົດນ້ຳ, ແຕ່ແມ່ນພະເຈົ້າທີ່ເປັນຜູ້ເຮັດໃຫ້ໃຫຍ່ຂຶ້ນ. ຄືບາງຄັ້ງເນາະ ການປູກຕົ້ນໄມ້, ຂ້າພະເຈົ້າໄດ້ຍິນໝູ່ ຫຼືວ່າອ້າຍເອື້ອຍຄົນອື່ນ ຜູ້ທີ່ມັກປູກ ຈະແບບ ຈະທະນຸຖະໜອມ, ຈະພຽນ, ຈະເປັນຄົນທີ່ຫົດນ້ຳ, ໃສ່ຝຸ່ນ, ໃສ່ດິນຕ່າງໆ. ແມ່ນຄືຜູ້ປູກກັບຜູ້ທະນຸຖະໜອມ ຫຼືວ່າຜູ້ທີ່ວ່າມາພຽນຫັ້ນນະ ເປັນຜູ້ທີ່ວ່າເປັນແຮງງານເນາະທີ່ຊ່ວຍ, ແຕ່ທ້າຍທີ່ສຸດແມ່ນພະເຈົ້າທີ່ເປັນຜູ້ເຮັດໃຫ້ໃຫຍ່. ບາງເທື່ອເນາະ ຕົ້ນໄມ້ຫຍັງຕ່າງໆ ກໍພຽນແລ້ວ, ບາງເທື່ອກໍບໍ່ງາມກໍມີ, ແຕ່ເຮົາຮູ້ວ່າການທີ່ເຮັດໃຫ້ໃຫຍ່ຂຶ້ນນີ້ແມ່ນເປັນພະເຈົ້າ. ຜູ້ປູກກັບຜູ້ຫົດ ໃນຂໍ້ທີ 7 ກ່າວວ່າ ກໍບໍ່ສຳຄັນຢ່າງໃດ, ແມ່ນພະເຈົ້າເທົ່ານັ້ນທີ່ເປັນຜູ້ສຳຄັນ, ເພາະວ່າພະອົງເປັນຜູ້ເຮັດໃຫ້ໃຫຍ່. ຜູ້ປູກກັບຜູ້ຫົດກໍເປັນພວກດຽວກັນ, ແຕ່ລະຄົນໄດ້ຮັບລາງວັນຕາມການງານທີ່ຕົນເອງໄດ້ເຮັດ. ແລະ ໃນບັດນີ້ ຄືໃນຂໍ້ທີ 9 ເວົ້າວ່າ ດ້ວຍວ່າພວກເຮົາເປັນຜູ້ຮ່ວມການທຳງານຂອງພະເຈົ້າ ແລະ ພວກເຈົ້າເປັນໄຮ່ນາຂອງພະເຈົ້າ. ອັນທຳອິດອາຈານປຽບທຽບຄົນທີ່ເຮັດໃຫ້ເຫັນວ່າຄືກັນກັບຜູ້ທີ່ວ່າປູກເນາະ. ອາຈານໂປໂລປຽບພະຄຳຂອງພະເຈົ້າ ຫຼືວ່າພະຄຣິດເນາະ ເປັນຄືກັນກັບການປູກ, ເພາະວ່າເປັນສິ່ງທີ່ຄົນຊາວເມືອງໂກຣິນໂທອາດຈະເຫັນພາບ ແລະ ອາດຈະເຂົ້າໃຈງ່າຍ. ຄືອັນທຳອິດພະເຈົ້າເຮັດໃຫ້ເຫັນວ່າ ພະຄຣິດນີ້ນະເປັນຮາກຖານ, ເປັນພະເຈົ້າ, ເປັນຜູ້ທີ່ເຮັດໃຫ້ເຕີບໂຕຫັ້ນແມ່ນໃຜ? ກໍຍ້ອນວ່າແມ່ນພະເຈົ້າ ຄືກັນກັບຕົ້ນໄມ້. ແລະ ອັນທີສອງ ຕໍ່ມາຄືໃນຂໍ້ດຽວກັນ ຂໍ້ທີ 9 ຄືກັນ ແລ້ວອາຈານໂປໂລໄດ້ປຽບອີກວ່າເປັນຕຶກຂອງພະເຈົ້າ. ຈິນຕະນາການວ່າເຮົາທຸກຄົນເປັນສະຖາປະນິກ, ເຖິງວ່າເຮົາຊິບໍ່ເປັນກໍແລ້ວແຕ່ ຫຼືວ່າບາງເທື່ອເຮົາອາດຈະບໍ່ເຂົ້າໃຈທັງໝົດດອກວ່າສະຖາປະນິກເຮັດວຽກແບບໃດ ຫຼືວ່າເປັນແບບໃດ, ແຕ່ຢາກໃຫ້ພີ່ນ້ອງຈິນຕະນາການໄປກັບຂ້າພະເຈົ້າອີກຮອບໜຶ່ງເນາະ, ຄືພວກເຮົາເປັນຕຶກຂອງພະເຈົ້າ. ຄືການທີ່ວ່າຈະສ້າງຕຶກອັນໃດອັນໜຶ່ງໄດ້ ແມ່ນຕ້ອງມີຮາກຖານທີ່ເລິກ, ຕ້ອງມີຮາກຖານທີ່ແຂງແຮງ ແລ້ວກະແກ່ນ. ຄືຕຶກທີ່ວ່າຍິ່ງສູງຫຼາຍສ່ຳໃດ ຮາກຖານຂອງຕຶກນັ້ນຈະຕ້ອງເລິກຫຼາຍເທົ່ານັ້ນ. ເພາະວ່າຫຍັງ? ຖ້າຮາກຖານບໍ່ເລິກເນາະ ມັນກະລົ້ມໄດ້ງ່າຍ ຫຼືວ່າເມື່ອເວລາທີ່ມີພາຍຸມາ. ຄືໃນຂໍ້ທີ 10 ໄດ້ກ່າວວ່າ ໂດຍພະຄຸນທີ່ພະເຈົ້າໄດ້ຊົງໂຜດປະທານໃຫ້ແກ່ເຮົານັ້ນ, ເຮົາໄດ້ວາງຮາກລົງເໝືອນນາຍຊ່າງຜູ້ຊຳນານ ແລະ ຄົນອື່ນໆກໍກໍ່ຂຶ້ນຮາກຖານນັ້ນ. ແຕ່ທຸກຄົນຈົ່ງລະວັງໃຫ້ດີວ່າຈະກໍ່ຂຶ້ນຢ່າງໃດ, ດ້ວຍວ່າຜູ້ໃດຈະວາງຮາກອື່ນກໍບໍ່ໄດ້ ນອກຈາກຮາກທີ່ວາງໄວ້ແລ້ວນັ້ນ ຄືພະເຢຊູຄຣິດ. ອາຈານໂປໂລຢາກເຮັດໃຫ້ເຫັນວ່າ ຮາກຖານທີ່ແທ້ຈິງແມ່ນພະເຢຊູຄຣິດ, ແຕ່ແມ່ນລາວເປັນຄົນທີ່ວ່າມາສ້າງຄຣິສຕະຈັກ, ເປັນຄົນທີ່ວ່າບຸກເບີກ, ເປັນຄົນທີ່ເລີ່ມຕົ້ນໃນການເຮັດວຽກງານ, ເຮັດພັນທະກິດຂອງພະເຈົ້າ. ແຕ່ທ້າຍທີ່ສຸດຮາກຖານອື່ນໆບໍ່ມີ ນອກຈາກພະຄຣິດເປັນຮາກຖານຂອງຄຣິສຕະຈັກ. ແລະ ໃນຂໍ້ທີ 16 ຂ້າພະເຈົ້າຈະຂ້າມມາເລີຍເນາະ, ຂໍ້ທີ 16 ຄືອາຈານໂປໂລໄດ້ຢ້ຳເຕືອນອີກຮອບໜຶ່ງວ່າ ພວກເຈົ້າບໍ່ຮູ້ບໍ່ວ່າພວກເຈົ້າທຸກຄົນນີ້ນະເປັນວິຫານຂອງພະເຈົ້າ ແລະ ພະເຈົ້າກໍສະຖິດຢູ່ກັບພວກເຈົ້າ. ຖ້າຜູ້ໃດທຳລາຍພະວິຫານຂອງພະເຈົ້າ, ພະອົງກໍຈະທຳລາຍຜູ້ນັ້ນ, ດ້ວຍວ່າວິຫານຂອງພະເຈົ້າທີ່ບໍລິສຸດສັກສິດ ແລະ ພວກເຈົ້ານັ້ນແຫຼະເປັນວິຫານຂອງພະອົງ. ທ້າຍທີ່ສຸດ ຄຣິສຕະຈັກ ພະວິຫານກໍແມ່ນຜູ້ຄົນ, ບໍ່ແມ່ນຕຶກອາຄານ. ແຕ່ເຮົາທີ່ເປັນຜູ້ເຊື່ອທີ່ເຮົາເອີ້ນມາໃນການທີ່ເຮົາຮັກເຊິ່ງກັນແລະກັນ, ໃນການທີ່ເຮົາຈະເປັນພະວິຫານຂອງພະເຈົ້າ, ແຕ່ເຮົາກັບຍັງມີການແຕກແຍກກັນຢູ່, ແຕ່ເຮົາຍັງຖຽງກັນວ່າຜູ້ນີ້ເປັນຮາກຖານ, ຜູ້ນັ້ນເປັນຮາກຖານທີ່ບໍ່ແມ່ນພະຄຣິດ. ແລ້ວຄົນທາງນອກ ຫຼືວ່າຄົນທີ່ບໍ່ເຊື່ອພະເຈົ້າຈະເຫັນໄດ້ຈັ່ງໃດວ່າພະຄຣິດເປັນຮາກຖານ? ຫຼືແມ້ແຕ່ເຮົາເອງ, ຄຳຖາມທີ່ມາຖາມເຮົາຄືນກໍຊິແມ່ນ ແມ່ນໃຜເປັນຮາກຖານໃນຊີວິດຂອງເຮົາ? ສຳລັບ ສິ່ງທີ່ຢາກໜູນໃຈພີ່ນ້ອງທຸກຄົນ, ລວມເຖິງຕົວຂ້າພະເຈົ້າເອງ ທີ່ຈາກຖ້ອຍຄຳໃນມື້ນີ້ ກໍແມ່ນຮາກຖານຂອງເຮົາທ້າຍທີ່ສຸດແມ່ນເປັນພຣະຄຣິດ, ຮາກຖານທີ່ໝັ້ນຄົງ, ບໍ່ແມ່ນຍ້ອນຜູ້ນຳ ຫຼື ບໍ່ແມ່ນຍ້ອນຄົນໃນຄຣິສຕະຈັກ. ເຮົາມີເຊິ່ງກັນແລະກັນຢູ່ ຍ້ອນມີພຣະຄຣິດເປັນຮາກຖານທີ່ໝັ້ນຄົງ. ເພາະວ່າຖ້າມື້ໜຶ່ງເຮົາເລືອກທີ່ຈະເອົາຜູ້ນຳ ຫຼື ເຮົາເລືອກທີ່ຈະເອົາຜູ້ຄົນເປັນຮາກຖານຂອງເຮົາ, ເຊິ່ງທ້າຍທີ່ສຸດເຮົາເປັນມະນຸດ ແລະ ເຮົາສັ່ນຄອນໄດ້ງ່າຍ. ແຕ່ມີແຕ່ພຣະຄຣິດອົງດຽວທີ່ເປັນຮາກຖານທີ່ໝັ້ນຄົງ ແລະ ເຮົາຈະບໍ່ຫວັ່ນໄຫວ ແລະ ບໍ່ວ່າຈະເກີດຫຍັງຂຶ້ນ, ເຮົາຮູ້ວ່າເຮົາມີຮາກຖານນີ້. ເພາະສະນັ້ນ, ໃນຖານະທີ່ເຮົາເປັນຄຣິສຕະຈັກ, ທີ່ເຮົາຈະບໍ່ເອົາຜູ້ຄົນ ຫຼື ຈະບໍ່ເອົາຜູ້ນຳ ຫຼື ຈະບໍ່ເອົາຄອບຄົວຂອງເຮົາ ຫຼື ເຮົາຈະບໍ່ເອົາຜູ້ໃດກໍແລ້ວແຕ່ທີ່ມາເປັນຮາກຖານ, ແຕ່ຮາກຖານທີ່ໝັ້ນຄົງ, ຮາກຖານຂອງພຣະວິຫານທີ່ໝັ້ນຄົງ, ທ້າຍທີ່ສຸດກໍແມ່ນພຣະຄຣິດອົງດຽວ, ພຣະເຢຊູຈ້ຳເມັດ. ແຕ່ເຮົາຢູ່ຮ່ວມກັນ ເພື່ອວ່າເຮົາຈະສືບຕໍ່ໃນການທີ່ກໍ່ສ້າງຮາກຖານໃຫ້ພຣະວິຫານໄດ້ເຕີບໂຕສວຍງາມ ແລະ ໃຫຍ່ຂຶ້ນໄປ. ແຕ່ເຮົາຮູ້ວ່າຜູ້ທີ່ເປັນພື້ນຖານ, ຜູ້ທີ່ເປັນຮາກຖານທີ່ສຸດກໍແມ່ນພຣະຄຣິດ. ແຕ່ເຮົາມີສ່ວນຢູ່ໃນນັ້ນ. ພີ່ນ້ອງທຸກຄົນມີສ່ວນໃນການທີ່ຈະເສີມສ້າງ, ຂະຫຍາຍ ເປັນຕຶກພຣະວິຫານຂອງພຣະເຈົ້າ, ແຕ່ຮາກຖານແມ່ນພຣະຄຣິດ. ພ້ອມໃຈກັນອະທິຖານ. ພຣະເຈົ້າ, ຂອບຄຸນພຣະອົງສຳລັບຖ້ອຍຄຳຂອງພຣະອົງທີ່ໄດ້ຢ້ຳເຕືອນພວກລູກວ່າ ຮາກຖານທີ່ໝັ້ນຄົງໃນພຣະວິຫານ, ໃນຄຣິສຕະຈັກ, ໃນຊີວິດຂອງພວກລູກ ແມ່ນມີແຕ່ພຣະຄຣິດອົງດຽວເທົ່ານັ້ນ. ຢ່າໃຫ້ພວກລູກໄດ້ປັກຕາເບິ່ງຜູ້ຄົນ, ຢ່າໃຫ້ພວກລູກໄດ້ປັກຕາເບິ່ງສິ່ງຕ່າງໆ, ແຕ່ໃຫ້ພວກລູກໄດ້ປັກຕາເບິ່ງພຣະຄຣິດ ແລະ ມີພຣະຄຣິດເປັນຮາກຖານໃນຊີວິດຂອງພວກລູກ. ຄືກັນທີ່ວ່າໃນຊີວິດຂອງພວກລູກ ບໍ່ວ່າຜູ້ໃດຈະເປັນຄົນປູກເມັດພືດຂ່າວປະເສີດ ຫຼືວ່າຜູ້ໃດທີ່ຈະວ່າຈະເປັນຜູ້ຫົດນ້ຳ, ພວກລູກຮູ້ວ່າທ້າຍທີ່ສຸດແມ່ນພຣະເຈົ້າເປັນຄົນເຮັດໃຫ້ພວກລູກໄດ້ເຕີບໂຕ, ໃຫ້ພວກລູກໄດ້ມີພຣະເຈົ້າຕີສະໜິດກັບພຣະອົງ. ບໍ່ແມ່ນການທີ່ພວກລູກເອົາຄົນທີ່ປະກາດຂ່າວປະເສີດ ຫຼືຄົນທີ່ເຮັດໃຫ້ພວກລູກ ໜູນໃຈພວກລູກ ຫຼືຄົນທີ່ຫົດນ້ຳພວກລູກເປັນຮາກຖານ, ແຕ່ພວກລູກຈະເອົາພຣະເຈົ້າເປັນຮາກຖານໃນຊີວິດຂອງພວກລູກ. ອະທິຖານໃນນາມຍິ່ງໃຫຍ່ຂອງພຣະເຢຊູຄຣິດເຈົ້າ. ເອແມນ. ພຣະເຈົ້າອວຍພອນພີ່ນ້ອງເບິດທຸກຄົນ.